ທັກທາຍສະບາຍດີສຳລັບຜູ້ໃດທີ່ວ່າເຂົ້າມາເບິ່ງຄລິບນີ້ເນາະ. ກະມື້ນີ້ເຮົາຈະມາສອນສາທິດເນາະ ວິທີການສະໝັກເນາະ ເປັນເວັບໄຊຂອງ Golden ຫຼືວ່າເປັນເວັບໄຊຂອງ Filecoin ເນາະ ແຕ່ກ່ອນເນາະ ແຕ່ວ່າມັນອັບເດດມາເປັນ Golden ເນາະ ຕອນນີ້ເນາະ. ກ່ອນອື່ນໝົດເນາະ ຖ້າວ່າມີລິງ ຫຼືວ່າໄດ້ລິງສະໝັກມາເນາະ ໄດ້ລິງສະໝັກມາ ເຮົາກະກັອບປີ້ລິງມາວາງເນາະ ຫຼືວ່າກົດລິງເຂົ້າໄປນະ. ສົມມຸດວ່າເຂົາສົ່ງລິງມາປຶບ ເຮົາກະກົດລິງເຂົ້າໄປເລີຍເນາະ ກົດລິງປັບເຂົ້າໄປເນາະ. ເຂົ້າໄປປຶບ ມັນກໍຈະເຈີຢູ່ໜ້ານີ້ເນາະ ເຈີຢູ່ໜ້ານີ້ເນາະ. ສັງເກດເບື້ອງຂວາມືເນາະ ກໍຈະມີ enter email, enter password, enter nickname ເນາະ ແລ້ວກໍເປັນ invite code ເນາະ ເປັນໂຄດເນາະ. ຕົວນີ້ສຳຄັນເນາະ ຕົວນີ້ຕ້ອງໄດ້ມີເນາະ ຕ້ອງໄດ້ໃສ່ເນາະ. ຖ້າວ່າບໍ່ໃສ່ເນາະ ມັນກະຈະບໍ່ຜ່ານ ແລ້ວກະເວລາເກີດບັນຫາຫຍັງ ມັນຢາກຫຍຸ້ງຍາກເນາະ ເວລາແກ້ໄຂອີ່ຫຍັງເນາະ. ບໍ່ວ່າຈະເປັນການຖອນເງິນຜິດບໍ່ ຖອນເງິນບໍ່ໄດ້ບໍ່ ມີບັນຫາບໍ່ຫຍັງເນາະ ມັນຈະ ຖ້າບໍ່ມີໂຄດຕົວນີ້ ມັນຈະຍາກໃນການແກ້ໄຂເນາະ. ບອກໄວ້ເລີຍເນາະ ບອກກ່ອນເນາະ ເພາະວ່າອັນນີ້ສຳຄັນສຸດໆເລີຍເນາະ. ອັນນີ້ເປັນສິ່ງສຳຄັນເນາະ ຕ້ອງໄດ້ໃສ່ເນາະ. ຫຼັງຈາກນັ້ນເນາະ ຂັ້ນຕອນສະໝັກຕໍ່ໄປກໍຄືເຮົາຕ້ອງໃສ່ອີເມວເຂົ້າໄປເນາະ. ຕົວນີ້ຂ້ອຍຈະເອົາອີເມວມາກອກເຂົ້າໄປເນາະ. ຜູ້ໃດທີ່ຈື່ກໍສາມາດພິມໃສ່ເລີຍເນາະ ຖ້າບໍ່ຈື່ກໍກັອບປີ້ມາວາງໃສ່ກໍໄດ້ເນາະ. ເວລາເຮົາວາງໃສ່ປຶບເນາະ ເຮົາກໍມາສ້າງລະຫັດຜ່ານເນາະ ເຮົາກໍມາສ້າງລະຫັດຜ່ານ ສ້າງລະຫັດຜ່ານເຂົ້າໄປນະ. ສ້າງລະຫັດຜ່ານເຂົ້າໄປປຶບເນາະ ເຮົາກໍມາສ້າງອັນນ່າ ຊື່ຫຼິ້ນເນາະ ຊື່ຫຼິ້ນເຮົາກໍສ້າງເຂົ້າໄປເນາະ ອາດຈະເປັນ 8899 ກໍໄດ້ເນາະ. ເຮົາໃສ່ຊື່ແລ້ວ ແລ້ວເຮົາໃສ່ຕົວເລກທາງທ້າຍເນາະ ອາດຈະເປັນ 8899 7766 5544 ຫຍັງກໍແລ້ວແຕ່ຄວາມສາມາດ ແລ້ວແຕ່ຄົນມັກເນາະ. ບາງຄົນກໍມັກໃສ່ທ້າຍເລກຕົວດຽວ ບາງຄົນກໍມັກໃສ່ທ້າຍເລກສອງໂຕເນາະ. ມີແຕ່ສ່ຳນີ້ເນາະ. ອັນດັບແລກເນາະ ກໍຄືອີເມວເນາະ ອັນດັບທີສອງກໍຄືເປັນພາສເວີດ ຫຼືວ່າລະຫັດຜ່ານທີ່ເຮົາສ້າງຂຶ້ນມາ. ບໍ່ຕ້ອງໃສ່ພາສເວີດທີ່ວ່າເປັນຕົງກັບອີເມວ ຫຼືຜູ້ໃດທີ່ບໍ່ຈື່ກໍໃສ່ຕົງກໍໄດ້ເນາະ ແລ້ວແຕ່ຄວາມສາມາດນີ້ເນາະ. ແລ້ວກໍຊື່ຫຼິ້ນເນາະ ເຮົາຕ້ອງສ້າງຂຶ້ນມາເນາະ. ຖ້າມັນສ້າງຂຶ້ນມາແລ້ວມັນຊ້ຳກັບຄົນອື່ນກໍບໍ່ໄດ້ມາເນາະ ເຮົາຕ້ອງສ້າງໃໝ່ເນາະ ເອົາຊື່ທີ່ມັນບໍ່ຊ້ຳກັບຄົນອື່ນເນາະ. ແລ້ວຕົວນີ້ກໍຄືເປັນ invite code ນີ້ກໍຄືຕ້ອງໄດ້ໃສ່ເນາະ ອັນນີ້ເນາະ ສຳຄັນເນາະ. ກັອບປີ້ໄປກໍໄດ້ ຫຼືວ່າກົດມາປຶບບໍ່ເຫັນກໍໄປກົດໃໝ່ກໍໄດ້ເນາະ. ອັນນີ້ສຳຄັນເນາະ ຕ້ອງໄດ້ໃສ່ ບໍ່ໃສ່ກໍຄືບໍ່ຜ່ານເນາະ ຕ້ອງໄດ້ສະໝັກໃໝ່ ສ້າງ Gmail ໃໝ່ອີກ ຫຍຸ້ງຍາກເນາະ. ເວລາສະໝັກໃສ່ໃຫ້ມັນຖືກກໍຄືໂອເຄເລີຍເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດລົງທະບຽນເລີຍເນາະ ນະ. ເວລາເຮົາກົດລົງທະບຽນນະ ມັນກໍຈະບອກວ່າ registration ເນາະ successful ກໍສະແດງວ່າມັນສຳເລັດແລ້ວເນາະ ແຕ່ມັນຂຽນຢູ່ລຸ່ມວ່າຕ້ອງໄດ້ໄປກົດ activate ໃນ Gmail ເນາະ. ນີ້ເຫັນບໍ່ ມັນບອກໃຫ້ໄປກົດ activate ໃນ Gmail. ເຮົາກໍໄປໃນ Gmail ປຶບ ໄປ refresh Gmail ເບິ່ງວ່າມັນມີອີ່ຫຍັງເຂົ້າບໍ່ແດ່ເນາະ. ມັນກໍເຂົ້າມາປຶບ ນີ້ມັນຈະບອກວ່າ ອັນນ່າ ບ່ອນໃຫ້ກົດ activate ນີ້ເດີ ເພື່ອວ່າ checking ວ່າ ອັນນ່າ ຂອງເຮົານີ້ເປັນບັນຊີເຮົາແທ້ ເປັນເຮົາສະໝັກແທ້ ເຮົາກໍກົດ activate ໄປເລີຍປຶບເນາະ. ຄັນວ່າໄດ້ມັນກໍຈະກົດໝາຍຕິກຈັ່ງຊີ້ນະ ມັນກໍຈະບອກວ່າ account ເນາະ successfully ເນາະ activated ເນາະ ສະແດງວ່າເປັນ account ທີ່ຖືກ activate ຖືກຍິນຍອມ ຖືກຢືນຢັນມາແລ້ວເນາະ ທີ່ວ່າຖືກຕ້ອງເນາະ. ຫຼັງຈາກນັ້ນເຮົາກໍມາກົດ login ເນາະ ຢູ່ລຸ່ມນີ້ເນາະ ຫຼືກົດ login ຢູ່ນີ້ກໍໄດ້ເນາະ ຢູ່ລຸ່ມສຸດເນາະ ມັນຈະມີນີ້ ເຫັນບໍ່ ເຫັນບ່ອນ cursor mouse ບໍ່ເນາະ login your account ເນາະ. ຢູ່ນີ້ກໍຄືກັນເນາະ ເຮົາສະໝັກແລ້ວ ແລ້ວເຮົາໄປກົດ activate ແລ້ວ ແລ້ວເຮົາກໍມາກົດຢູ່ລຸ່ມເນາະ ນີ້ເນາະ login your account ເນາະ. ຫຼັງຈາກນັ້ນເຮົາກໍ ໂອເຄ ເຮົາຈະ login your account ເຮົາເນາະ ຫຼືວ່າເຮົາກໍຄືເກົ່າເນາະ ອັນຈື່ຕົວທີ່ເຮົາສະໝັກໄປເມື່ອກີ້ກໍຄືຕົວນີ້ ລິງເຮົາສະໝັກເມື່ອກີ້ເນາະ ເຮົາສະໝັກອີ່ຫຍັງເຂົ້າໄປເນາະ. ຕອນຕົວທຳອິດກໍຄືເປັນ Gmail ເນາະ ເຮົາກໍເອົາ Gmail ມາວາງ. ຕົວທີສອງກໍຄືລະຫັດຜ່ານເນາະ ລະຫັດຜ່ານແຕ່ລະຄົນໃສ່ຫຍັງກໍເອົາມາວາງໃສ່ເນາະ ກໍ login ໄດ້ເລີຍເນາະ ບໍ່ຍາກເນາະ. login ປຶບ ຖ້າວ່າລະຫັດຜ່ານບໍ່ຖືກ ຫຼືອັນໃດບໍ່ຖືກ ມັນກໍຈະໂຊມາປຶບເນາະ. ຂ້ອຍກໍຈະມາເບິ່ງວ່າລະຫັດຜ່ານຂ້ອຍມັນບໍ່ຖືກບ່ອນໃດເນາະ ປຶບ ໂອເຄ ກໍລະນີນີ້ນີ້ລະຫັດຜ່ານບໍ່ຖືກເນາະ. ໃນກໍລະນີລະຫັດຜ່ານບໍ່ຖືກເນາະ ຂ້ອຍຈະແກ້ໄປບ່ອນດຽວກັນເລີຍເນາະ ເພື່ອເປັນອັນນ່າ ຄວາມຮູ້ໄປອີກອັນຢ່າງໜຶ່ງເນາະ. ອັນນີ້ຄືລະຫັດຜ່ານຂ້ອຍບໍ່ຖືກເນາະ ດຽວຂ້ອຍແປງກ່ອນແປັບໜຶ່ງເດີ. ໂອເຄ. ເຄ ບໍ່ຖືກອີ່ຫຼີເນາະ. ຢູ່ລຸ່ມມັນຈະມີຄຳວ່າ forget your password ນະ ເຫັນບໍ່ forget your password ສາມາດກົດ forget your password ປຶບ ແລ້ວເອົາອີເມວເຮົາເນາະ ໄປວາງໃສ່ເນາະ ເຫັນບໍ່ forget your password ເນາະ ແລ້ວເຮົາກົດ resend email ເນາະ. ຫຼັງຈາກນັ້ນເຮົາມາກວດເບິ່ງທີ່ອີເມວເຮົາ ມາ refresh ເບິ່ງອີເມວເຮົາວ່າມັນມີອີ່ຫຍັງບໍ່ເນາະ ເຫັນບໍ່ເນາະ. ມັນກໍຈະໂຊຂຶ້ນມາວ່າ ອັນນ່າ ໃຫ້ເຮົາ reset password ເຮົາເນາະ. ເຮົາກໍກົດ change ເລີຍເນາະ ມັນຈະມີຄຳວ່າ change ເນາະ ກົດ change ເລີຍ ປຶບ ເຮົາກໍໃສ່ໄປເລີຍເນາະ. ເນາະ ເຮົາໃສ່ລະຫັດໃໝ່ ແລ້ວເຮົາກໍຢືນຢັນລະຫັດໃໝ່ອີກເນາະ. ມັນບອກວ່າບໍ່ແມັດກັນຫວາ ບໍ່ແມັດກັນປານໃດຫວາ. ມັນບໍ່ແມັດກັນເນາະ ດຽວແປັບໜຶ່ງເດີ ໃສ່ໃໝ່ເນາະ. ອັນນີ້ແມ່ນພາສເວີດໃໝ່ເນາະ ເຮົາສ້າງຂຶ້ນມາເນາະ. ໂອເຄເນາະ ເຮົາຈະໃສ່ ເຮົາສ້າງອັນນັ້ນພາສເວີດໃໝ່ຂຶ້ນມາ ແລ້ວເຮົາກໍຢືນຢັນພາສເວີດໂຕນີ້ເນາະ ເຮົາຄອນເຟີມໂຕນີ້ອີກຮອບໜຶ່ງເນາະ ສະແດງວ່າຫ້ອງນີ້ກັບຫ້ອງນີ້ມັນຄືກັນເນາະ. ຫຼັງຈາກນັ້ນເຮົາກໍກົດ reset password ເລີຍ ປຶບ ມັນຈະບອກວ່າ reset ແລ້ວ. ຫຼັງຈາກນັ້ນເຮົາກໍມາລັອກອິນເນາະ ບັດນີ້ລັອກອິນກໍຄືເກົ່າເນາະ ເຮົາຈື່ພາສເວີດທີ່ເຮົາເຮັດເມື່ອກີ້ເນາະ. ອັນນີ້ມັນຈະມີກໍລະນີທີ່ວ່າເຮົາໃສ່ບໍ່ຖືກໄປນຳເນາະ ແລ້ວເຮົາເອົາມາລັອກອິນເລີຍເນາະ ເອົາອີເມວມາວາງເນາະ ຫຼັງຈາກນັ້ນເອົາລະຫັດເນາະ ມາວາງໃສ່ ແລ້ວກໍກົດລັອກອິນ ປຶບ ໂອເຄ ໄດ້ແລ້ວເນາະ ບັດນີ້ເນາະ. ໂຕນີ້ກໍ ວິດີໂອນີ້ກໍດີຄືກັນເນາະ ທີ່ວ່າເຮົາເຮັດລະຫັດຜ່ານບໍ່ຖືກອະໄລທຳໄມເນາະ ກໍຈະໄດ້ເຮັດກູ້ໄປນຳເນາະ ມັນຈັ່ງລະອຽດເນາະ. ຫຼັງຈາກນັ້ນໃຫ້ເຮົາມາກົດເບິ່ງທີ່ໂປຣໄຟລ໌ເນາະ ຫຼືວ່າກົດເບິ່ງບ່ອນຊື່ເນາະ. ຖ້າວ່າເປັນຄອມເນາະ ມັນກໍຈະມີຊື່ລິ້ນຢູ່ນີ້ເນາະ ເຮົາກໍສົ່ງຊື່ລິ້ນນີ້ໄປໃຫ້ກັບອັນນ່າ ຜູ້ທີ່ສົ່ງລິ້ງໃຫ້ເຮົາເລີຍເນາະ ນີ້ ກັອບປີ້ ສົ່ງໃຫ້ເຂົາເລີຍເນາະ. ກໍຖືວ່າຜ່ານເນາະ ຖືວ່າຜ່ານເນາະ. ດຽວວິດີໂອຕໍ່ໄປເຮົາຈະມາເຮັດອັນນ່າ 2FA ເດີ 2FA. ສຳລັບວິດີໂອນີ້ກໍຈົບໄປພຽງເທົ່ານີ້ເນາະ. ສຳລັບຜູ້ໃດທີ່ວ່າບໍ່ເຂົ້າໃຈຫຍັງ ເຈີບັນຫາຫຍັງ ມີຄຳຖາມຫຍັງ ສາມາດຄອມເມັນເນາະ ຢູ່ກ້ອງວິດີໂອນີ້ໄດ້ເນາະ. ດຽວຂ້ອຍຈະ ລິ້ງສະໝັກ ຂ້ອຍຈະແປະໄວ້ກ້ອງລິ້ງໃຫ້ເດີ ລິ້ງສະໝັກເນາະ. ຜູ້ໃດທີ່ວ່າບໍ່ມີລິ້ງສະໝັກກໍສາມາດເຂົ້າໄປກັອບປີ້ ຫຼືວ່າເຂົ້າໄປກົດສະໝັກໄດ້ທີ່ກ້ອງວິດີໂອນີ້ເນາະ. ດຽວແປະລິ້ງໃຫ້ນະ. ເຈີຄຳຖາມຫຍັງມາຖາມໄດ້ເດີເນາະ. ສຳລັບວິດີໂອນີ້ ຂໍກ່າວຄຳວ່າສະບາຍດີ.